ແຕ່ກີ້ນີ້ວັດນີ້ເປັນທຸກຢ່າງໃດ໋. ໂອ້ຍ ມັນບໍ່ມີເວລາພໍເນາະ, ຂ້ອຍຢາກສະສາງໃຫ້ມັນເບິດເດ້ ມັນເວລາຊິເບິດລະ. ໄອ້ວັດຫັ້ນເປັນຫຍັງແຕ່ກີ້? ວັດເປັນໂຮງຮຽນ, ວັດເປັນໂຮງໝໍ, ວັດເປັນໂຮງແຮມ, ວັດເປັນຄັງວັດສະດຸ, ວັດເປັນສານສະຖິດຍຸຕິທຳ ແຕ່ກີ້ຫັ້ນ. ໂຮງຮຽນນະຢູ່ວັດ, ຄັນບໍ່ມີພະສົງນີ້ບໍ່ໄດ້ຮຽນດອກແຕ່ກີ້ຫັ້ນ, ເພາະວ່າມັນອອກຈາກວັດເດ້ ແມ່ນແຕ່ບໍ່? ໂຮງຮຽນຫັ້ນນະ ບວດຮຽນຂຽນອ່ານ, ບວດໄດ້ຈັ່ງມີຄວາມຮູ້ແຕ່ກີ້ຫັ້ນ ເຫັນບໍ່? ສິກອອກໄປເປັນທິດເປັນຈານຫັ້ນ, ທິດກໍມາຈາກຄຳວ່າບັນດິດຫັ້ນແຫຼະ. ຊຸມື້ນີ້ທິດເຮັດງານ ຈານເຮັດງານ ຊຽງນ້ອຍສັກກະເບືອ ເຫັນບໍ່? ຮຽນ ວັດຄືໂຮງຮຽນ. ຮູ້ບໍ່? ອັກສອນລະສາດລາວເຮົານີ້ຢູ່ໄດ້ຍ້ອນພະເດ້, ຍາທ່ານເດ້ແຕ່ກີ້. ເພິ່ນຕັ້ງໂຮງຮຽນບາລີ, ຝຣັ່ງມັນຊິລົບລ້າງເບິດແລ້ວພາສາລາວເຮົານະ. ເຫັນບໍ່? ພາສາຫວຽດນະເປັນພາສາຝຣັ່ງເດ້, ຖືກຸບຖືໝວກຫັ້ນນະ ເຂົ້າໃຈບໍ່? ພາສາລາວມັນກໍເຮັດປຶ້ມອອກມາແລ້ວ, ປຶ້ມບັກລີຫັ້ນ ຜູ້ໃດເຄີຍໄດ້ຮຽນ ABCD ແຕ່ກີ້ຫັ້ນ ເຂົ້າໃຈບໍ່? ຂ້ອຍໄດ້ຮຽນເດ້, ຂ້ອຍ 53 ປີແລ້ວ. ໃຜເກີດທັນຊ່ຳນີ້ໄດ້ຮຽນປຶ້ມບັກລີຫັ້ນ. ເຂົາຊິລົບລ້າງພາສາລາວເບິດ ບໍ່ໃຫ້ຮຽນ. ບາດນີ້ມາຮອດຍາທ່ານ, ຍາທ່ານວ່າ ຂ້ອຍບໍ່ໄດ້ຮຽນພາສາລາວ, ຂ້ອຍຂຽນພາສາທຳເດ້ນີ້, ມັນຕ້ອງຂຽນແນວນີ້ ມັນຈັ່ງໄດ້. ຝຣັ່ງມັນບໍ່ຮູ້ເລື່ອງ ເອົາໄປດ່າເຂົາ. ບັດສຸດທ້າຍພາສາລາວເຮົາຍັງ ເຫັນບໍ່? ພາສາຫວຽດເບິດເລີຍ, ເປັນພາສາຝຣັ່ງເດ້ຫັ້ນນະ ຫວຽດຫັ້ນນະ ເຂົ້າໃຈບໍ່? ນັ້ນ ເຈົ້າຊິປະໝາດສາສະໜາຊະບໍ? ຢູ່ໄດ້ຍ້ອນພາສາລະ ຢູ່ໄດ້ຍ້ອນສາສະໜາເດ້ ອັກສອນລະສາດ. ນີ້ວັດເປັນໂຮງຮຽນ, ບວດຮຽນຂຽນອ່ານ, ສິກອອກມາແລ້ວເປັນພໍ່ມົກກະຕາແສງ ໄປສອນເຂົາເຈົ້າ, ໄດ້ເປັນເຈົ້າເປັນນາຍ ບໍ່ໄດ້ອຶດ ຍ້ອນອອກຈາກວັດ. ວັດເປັນໂຮງໝໍ, ແຕ່ກີ້ບໍ່ມີໂຮງໝໍດອກ, ເຈັບໄຂ້ໄດ້ປ່ວຍໄປຫາຍາທ່ານໂລດ. ແມ່ນແຕ່ວ່າຍາທ່ານຮູ້ຈັກຢາ ເອົາຫັ້ນເອົານີ້ມາຕົ້ມກິນເຊົາ, ລາງເທື່ອເປົ່າຫົວຊື່ໆຍັງເຊົາ, ແມ່ນແຕ່ອຸປາທານຄວາມເຊື່ອຫັ້ນນະ ເຂົ້າໃຈບໍ່? ແຕ່ກີ້ຫັ້ນ. ຕໍ່ມາອີກ ວັດເປັນຄັງວັດສະດຸ, ຜູ້ໃດບໍ່ມີຫຍັງ ໝໍ້ແຫກແຕກກະໂປະ ຊິເຮັດວຽກເຮັດງານ ໄປຢືມຢູ່ວັດ, ແມ່ນແຕ່ວ່າມັນແຕກກໍເອົາມາໃຊ້. ນັ້ນແຫຼະວັດເປັນຄັງວັດສະດຸ ເຂົ້າໃຈບໍ່? ຄັນໄປເອົາໝ່ອງຄົນດູໄດ້ເຊົ່າໄດ້ ແມ່ນແຕ່ວ່າມາຢູ່ວັດບໍ່ໄດ້ເຊົ່າ ຢືມ ເຫັນບໍ່? ນັ້ນ ວັດເປັນຄັງວັດສະດຸ. ຕໍ່ມາອີກ ວັດເປັນສານສະຖິດຍຸຕິທຳ. ເວລາຄົນຜິດກັນ ໂລບດິນໄຮ່ດິນນາ ພະຍາທ່ານເພິ່ນໄປເວົ້າຢ້ານໃດ໋ ໂອ້ຍ ປັນກັນໄດ້ສະເໝີດຽວກ້ຳເກິ່ງ ຢ່າສູ່ໜັກເພິ່ນພຸ້ນ ຢ່າສູ່ເບົາຂ້າງນີ້ ເວນຮ້າຍບາບຊິກິນ. ມັນບາບໃດ໋ ລູກເອີຍ ຢ້ານໃດ໋ ຄົນແຕ່ກີ້ ແມ່ນແຕ່ວ່າ ຊຸມື້ນີ້ມັນຊິຢ້ານບໍ່ຢ້ານດອກບາບ, ມັນບໍ່ຂີ່ຊ້າງສູບຢາ, ມັນບໍ່ຂີ່ດອກ ມັນຂີ່ວີໂກ້ພຸ້ນ ບາບຊຸມື້ນີ້ນະ ບໍ່ຂີ່ຊ້າງແລ້ວ. ແມ່ນແຕ່ວ່າ ເຫັນບໍ່ເຈົ້າເອີຍ? ເຊື່ອພະແຕ່ກີ້ເນາະ ເພິ່ນສອນສິນສອນທຳ. ນີ້ແຫຼະວັດເປັນສານສະຖິດຍຸຕິທຳ. ຕໍ່ມາອີກ ວັດເປັນໂຮງແຮມ. ໂອ້ຍ ແຕ່ກີ້ໄປຂໍເຂົ້າ ແມ່ອາດຕະມານີ້ໄປຂໍເຂົ້າມາລ້ຽງເດ້ ແຕ່ກີ້ນະ ອຶດເຂົ້າຢາກປາ. ຜູ້ໄປຂໍຢູ່ບ້ານລຸງບຸນຍັງ ຜູ້ບ້ານເມືອງທວມຝັງ ຍ່າງໄປໄດ້ຫັ້ນນະ ຫາບກະບຸງ ເຈົ້າດິ ໄປຂໍເຂົ້າບຸກເຂົ້າເບືອແດ່ທອນ. ອາດຕະມານີ້ໄປຫາໃບຕອງ ໃບຕອງກຸງ ຫາຂຸດມັນມາແລ້ວແມ່ຫໍ່ຂອງຝາກ. ແມ່ອາດຕະມາບໍ່ຂໍປາກເປົ່າໃດ໋ ເພິ່ນເອົາມັນຫັ້ນນະ. ເວົ້າມາເລື່ອງນີ້ສະທ້ອນໃຈ ອາດຕະມານີ້ເກີດຂຶ້ນມາໃນທ່າມກາງຄວາມທຸກຍາກໃດ໋ ແມ່ສອນມາ ໄປຂໍເຂົ້າມາລ້ຽງນີ້ ແຕ່ກໍຍັງດີເດ້ ຍັງໄດ້ມາສອນແມ່ ແມ່ເອີຍ ເຈົ້າຂໍເຂົ້າເຮົາມາລ້ຽງເຮົານະ ເຂົ້າເຈົ້າຍັງມີຄ່າເດ້ ເອົາຮອດມັນຮອດເຝືອກຮອດໝາກຂີ້ມາປ້ອນຂ້ອຍ ຂ້ອຍກໍຍັງເປັນຄົນດີໃຫ້ເຈົ້າຢູ່ເດ້. ໃຜກໍລູກເສດຖີ ເຂົາສອນລູກເຂົາບໍ່ເປັນຕາຊິແຕກ ລ້ຽງມາບັກເງິນບັກຫຼາຍໆ ມັນບໍ່ດີຫັ້ນນະ ມັນຍັງໄປຫາກິນຢາບົງຢາບ້າພຸ້ນ ມັນແຮ່ງເຈົ້າໃຫ້ຂາດທຶນ ກໍເລີຍວ່າ ເຈົ້າຫັ້ນໄດ້ກຳໄລຫຼາຍແຫຼະ ເອົາໝາກຂີ້ມາປ້ອນເຮົາ ເຮົາຍັງດີເສີຍ ກໍເລີຍວ່າ ຫັ້ນແຫຼະ ສອນເພິ່ນ. ດຽວນີ້ກໍຍັງຢູ່ວັດ ແມ່ອາດຕະມາເອົາມາຈຳສິນຢູ່ຫັ້ນ. ເຫັນບໍ່? ເພິ່ນໄປຂໍເຂົ້າ ຫໍ່ໃບຕອງກຸງມາກໍໄປວາງໄວ້ ຂໍເຂົ້າບຸກເຂົ້າເບືອແດ່ທອນ. ລາງຄົນເຂົາເຈົ້າຂີ້ຖີ່ ເຂົາເຈົ້າກໍເອົາບຸ້ຍຂີ້ສົບໃສ່ ລັງກຽດລັງງອນຫັ້ນນາ. ລາງຄົນກໍເອົາເຂົ້າມາຢາຍເມັດໃຫ້ໄດ໋ ຖອກແກ້ໃສ່ ເອົາໃຫ້ແດ່ສູ ພໍ່ແມ່ເພິ່ນເວົ້າຫັ້ນນະ ລູກກໍຍ່າງຕັງໆໆ ແບບບໍ່ພໍໃຈຫັ້ນນະ. ອັນໃດເຮົາທຸກ ຊິເຮັດແນວໃດຊັ້ນນະ? ເພາະສະນັ້ນຢ່າໄປເຮັດນຳນັ້ນເດີ ແມ່ອອກເດີ. ໂອ້ ອາດຕະມາສະທ້ອນໃຈທີ່ສຸດເລີຍ ເພາະວ່າເຄີຍເປັນມາແລ້ວ ແມ່ເດ້ ເຂົາດູຖູກດູແຄນ ໄປຂໍນອນວັດນຳຍາທ່ານແລ້ວ ເພິ່ນກະໃຫ້ນອນໃນສາລາຫັ້ນແຫຼະ ເອົາຂອງເຂົ້າໄປຖິ້ມວ່າຫັ້ນ ກໍຂໍກິນເຂົ້າວັດບາດນີ້ ເຫັນບໍ່? ນັ້ນແຫຼະ ວັດເປັນໂຮງແຮມ ເຂົ້າໃຈບໍ່? ຊຸມື້ນີ້ໂຮງຮຽນອອກຈາກວັດແລ້ວ ພຸ້ນແລ້ວ ໃຫ້ເຈົ້າຈົບປະລິນຍາຕີ ເອກ ໂທ ດັອກເຕີ ພຸ້ນໃດ໋. ຊຸມື້ນີ້ ແຕ່ກີ້ນີ້ໃຫ້ເຈົ້າຮຽນຈົບນັກທຳຕີບາລີປະໂຫຍກ 9 ແມ່ນແຕ່ວ່າຊຸມື້ນີ້ ໂອ້ຍ ໃຫ້ເຈົ້າຈົບອັນປະລິນຍາຕີ ເອກ ໂທ ດັອກເຕີ ພຸ້ນນະ ໄປເລີຍບາດນອກເລີຍ. ອອກຈາກວັດແລ້ວຊຸມື້ນີ້ນະ ແມ້ແຕ່ຍາຄູຜູ້ຢູ່ໃນວັດນີ້ກໍຍັງພຸ້ນແຫຼະ ອອກຈາກວັດແລ້ວໄປຮຽນນຳຍາດໂຍມພຸ້ນແຫຼະ. ໂຍມຜູ້ສອນກໍໃສ່ກະໂປງຫຽນໆ ຈັກເພິ່ນຊິຫຼຽວເບິ່ງອີ່ຫຍັງແລະພະລະບາດນີ້ ໄປພຸ້ນແລ້ວບາດນີ້. ນັ້ນແຫຼະ ມັນຫ່າງໄກເລີຍຫັ້ນ.